ເຈົ້າ ສະບາຍດີ ທັກທາຍສະບາຍດີເນາະທຸກຄົນເນາະ. ກັບມາພໍ້ກັນອີກເທື່ອໜຶ່ງກັບບ່າວນັນ ກະເສດບ້ານໆ ກະເສດສວນຢາງເນາະທຸກຄົນເນາະ ກະເສດປູກຢາງ. ນີ້ ຄລິບນີ້ກໍຄືຈະບໍ່ມີຫຍັງຫຼາຍເນາະ ກໍຄືຢາກຈະມາແນະນຳມືໃໝ່ເນາະ ແລ້ວກໍຜູ້ທີ່ວ່າມີງົບຍັງບໍ່ທັນຫຼາຍເນາະທຸກຄົນເນາະ. ກໍໝາຍຄວາມວ່າງົບບໍ່ຫຼາຍເນາະ ແນ່ຄິດວ່າຈະປູກຢາງ ແລ້ວເຮົາຊິເຮັດແນວໃດມັນຈະປະຢັດຕົ້ນທຶນເນາະພີ່ນ້ອງເນາະ. ນີ້ ກຳລັງຝົນມາເລີຍເນາະທຸກຄົນເນາະ ອັດຄລິບກໍດີ. ກະເຮັດຈັ່ງໃດມັນຊິປະຢັດຕົ້ນທຶນເນາະ. ຄັນຖ້າວ່າເຮົາໄປຊື້ເອົາແລ້ວມາປູກເລີຍ ໂຕເຂົາລ້ຽງໃຫຍ່ຮຽບຮ້ອຍນີ້ ແນ່ນອນມັນຕົ້ນທຶນກໍອາດຈະສູງເນາະທຸກຄົນ. ຄລິບນີ້ກໍຖືວ່າມາພ້ອມຝົນເນາະທຸກຄົນເນາະ. ຄລິບນີ້ກໍດີ ກໍເຫັນບໍ່ ຝົນຕົກເລີຍເນາະ. ເຮົາມາທຳຄລິບມື້ນີ້ກໍຄື ໝາຍຄວາມວ່າຢາກແນະນຳມືໃໝ່ຜູ້ທີ່ຈະຄິດປູກຢາງເນາະ ແລ້ວກໍຄັນວ່າຕົ້ນທຶນຍັງບໍ່ຫຼາຍ ກໍຢາກແນະນຳຈັ່ງຊີ້ເນາະ. ກໍໝາຍຄວາມວ່າເຮົາຊື້ເອົາຢາງ ໂຕເປັນຢາງບັດດິ້ງຫັ້ນນະ ໂຕທີ່ເຂົາຕໍ່ຕາແລ້ວບໍ ແລ້ວເອົາມາຊຳເອົາຫັ້ນນະ ມາຊຳບໍ່ເອົາຫັ້ນ ແລ້ວມາລ້ຽງເອົາຫັ້ນເນາະທຸກຄົນເນາະ. ມັນຈະປະຢັດຄ່າໃຊ້ຈ່າຍກໍຫຼາຍເຕີບຫັ້ນແຫຼະເນາະ ເພື່ອເຮົາເອົາມາລ້ຽງເອົາເອງເດ້ເນາະ ປະຢັດຄ່າໃຊ້ຈ່າຍຫຼາຍເນາະ. ກະສຳລັບຜູ້ທີ່ວ່າທຶນບໍ່ຫຼາຍ ແລ້ວກະມີເວລາຫຼາຍເຮັດຫັ້ນນະທຸກຄົນເນາະ. ເຮົາເຮັດກ້າເອົານີ້ກໍຄືລັກສະນະເຮົາເປັນແບບນີ້ ອັນນີ້ເຮົາກໍ ທຸກຄົນເນາະ ກໍໝາຍຄວາມວ່າຜູ້ທີ່ວ່າທຶນຍັງບໍ່ຫຼາຍຫັ້ນ ກໍແມ່ນແນະນຳໃຫ້ເຮັດແບບຄືຂ້າພະເຈົ້າເວົ້າມາໃນເບື້ອງຕົ້ນຫັ້ນເນາະທຸກຄົນເນາະ. ກໍຄືເຮົາຈະໄປຊື້ເອົາຢາງ ຕໍ່ຢາງບັດດິ້ງຫັ້ນ ແລ້ວມາຊຳເບົາເອົາ ແລ້ວມາລ້ຽງເອົາຫັ້ນ ປູກເນາະ ມັນຈັ່ງປະຢັດຕົ້ນທຶນເນາະທຸກຄົນເນາະ. ນີ້ກໍຄືໂຕນີ້ເຮົາມາລ້ຽງເອົາ ມັນກະຄືຊິເປັນແບບນີ້ເນາະພີ່ນ້ອງເນາະ. ນີ້ເຫັນບໍ່ ກໍຄືຊິເຫັນຫຼາຍໆບ່ອນເນາະພີ່ນ້ອງເນາະ ທີ່ວ່າເຂົາເຈົ້າປູກໄວ້ຫັ້ນນີ້ ເຫັນບໍ່. ເຮົາມາລ້ຽງເອົາ ນີ້ຂະໜາດເຮົາບໍ່ໄດ້ໃສ່ປຸຍໃສ່ຫຍັງ ພໍພິລຶກຢູ່ນີ້ ມັນກໍຍັງ ມັນແຕກເນາະ. ເຮົາຊື້ເອົາມານີ້ ຕອນເຮົາຊື້ມາ ຕອນເຮົາໄປເອົານຳໝູ່ມານີ້ແມ່ນ ອັນນີ້ນີ້ ມັນຍັງບໍ່ທັນອອກເນາະ ຫາກະແຕກໜ້ອຍດຽວໜຶ່ງນະ. ຊາເບິ່ງບ່ອນເບິ່ງຫັ້ນເນາະທຸກຄົນເນາະ. ນີ້ກໍຊິເປັນແບບນີ້ເນາະ ເອົາມາລ້ຽງເອົາ ຢາກປູກເທົ່າໃດກໍລ້ຽງເອົາ ແລ້ວກໍໃສ່ປຸຍຄົວເອົາເນາະ ມັນຈັ່ງປະຢັດຕົ້ນທຶນໄດ້ຫຼາຍເນາະທຸກຄົນເນາະ ປະຢັດຕົ້ນທຶນໄດ້ຫຼາຍນະ. ກະຈາກປະສົບການທີ່ວ່າເຄີຍເຮັດມາເນາະ ກໍໝາຍຄວາມວ່າຢາກໃຫ້ເຮັດແບບນັ້ນເນາະ. ນີ້ ສຳລັບໂຕນີ້ລະແມ່ນຂ້າພະເຈົ້າຫັ້ນຊື້ເອົາໂຕທີ່ວ່າເຂົາປູກແລ້ວປະມານສອງສັດເນາະ ສັດທີສອງ ສັດທີສາມແລ້ວ ເຮົາຈະເອົາມາປູກນີ້ເນາະ. ໂອ້ ມາພ້ອມສາຍຝົນເນາະພີ່ນ້ອງເນາະ ຄລິບນີ້ກໍເລີຍ ປະມານສັດທີສອງ ທີສາມແລ້ວ ເຮົາຈຶ່ງເອົາມາປູກສຳລັບຊຸມນີ້ເນາະ. ແຕ່ວ່າຄັນປະຢັດຕົ້ນທຶນແລ້ວກໍຄືຂ້າພະເຈົ້າແນະນຳຫັ້ນເນາະ ກໍໝາຍຄວາມວ່າໃຫ້ມັນມາລ້ຽງເອົາເນາະ ໃຫ້ມາລ້ຽງເອົາ ປະຢັດຕົ້ນທຶນໄດ້ຫຼາຍທີ່ສຸດເນາະ. ເນາະ ກະຖືວ່າມາຮອດນີ້ກະຊິຂໍອະນຸຍາດສິ້ນສຸດເນາະ ເພາະວ່າຝົນລົງຫຼາຍແລ້ວເນາະທຸກຄົນເນາະ. ສຳລັບຄລິບນີ້ກໍດີ ກໍຊິຂໍອະນຸຍາດສິ້ນສຸດ ກໍຢາກຈະມາແຊປະສົບການ ຫຼືວ່າຢາກແນະນຳສຳລັບມືໃໝ່ທີ່ຕົ້ນທຶນບໍ່ຫຼາຍເນາະ ກໍຄືເຮັດຄືຂ້າພະເຈົ້າເວົ້າຫັ້ນທຸກຄົນເນາະ. ກໍມາຮອດນີ້ກໍຂໍກ່າວຄຳວ່າສະບາຍດີ.